ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນໄລຍະບໍ່ພໍເທົ່າໃດມື້ຜ່ານມານັ້ນ, ພວກເຮົາສັງເກດເຫັນວ່າ ເຊເລັນສກີ ປະທານາທິບໍດີຂອງຢູເຄຣນ ໄດ້ອອກມາໂອດຄວນວ່າຣັດເຊຍນັ້ນໄດ້ຕັດກຳລັງຂອງຕົນເອງ, ໂດຍສະເພາະແມ່ນຕັດກຳລັງທາງດ້ານເສດຖະກິດນີ້ແຫຼະທ່ານຜູ້ຊົມ. ໂດຍເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ກໍໄດ້ອອກມາໂອດຄວນວ່າກອງທັບຂອງຣັດເຊຍນັ້ນໄດ້ທຳການໂຈມຕີກອງເຮືອສິນຄ້າຂອງຕົນເອງ ທີ່ກຳລັງແລ່ນຜ່ານທະເລດຳ, ກໍຄືແລ່ນອອກຈາກທ່າເຮືອຂອງແຄວ້ນໂອເດຊານັ້ນເອງທ່ານຜູ້ຊົມ. ເຊິ່ງໃນໄລຍະຫຼັງໆມານີ້ ທາງຝັ່ງຂອງຢູເຄຣນກໍໄດ້ອ້າງ ຫຼືວ່າໄດ້ກ່າວອ້າງວ່າຣັດເຊຍນັ້ນໄດ້ທຳການໂຈມຕີກອງເຮືອຂົນສົ່ງສິນຄ້າຂອງຕົນເອງນັ້ນຫຼາຍຂຶ້ນ, ໂດຍສະເພາະແມ່ນກອງເຮືອຂົນສົ່ງສິນຄ້າປະເພດທັນຍະພືດ, ເຂົ້າບາເຣ ແລະກໍອີ່ຫຍັງອື່ນໆນີ້ແຫຼະທ່ານຜູ້ຊົມ, ມີສາລີນຳ. ເຊິ່ງບັນດາສິນຄ້າສົ່ງອອກຂອງຢູເຄຣນເຫຼົ່ານີ້ ກໍເປັນສ່ວນໜຶ່ງຂອງລະບົບເສດຖະກິດຂອງຢູເຄຣນກໍວ່າໄດ້ທ່ານຜູ້ຊົມ. ຖ້າຫາກວ່າສິນຄ້າປະເພດນີ້ຫາກຖືກບລັອກຈາກຝັ່ງຂອງຣັດເຊຍແລ້ວ ກໍຈະເຮັດໃຫ້ຢູເຄຣນນັ້ນຍິ່ງຈະປະສົບພົບພໍ້ກັບວິກິດການທາງດ້ານເສດຖະກິດນັ້ນຫຼາຍຂຶ້ນກວ່າເກົ່າທ່ານຜູ້ຊົມ. ເພາະຖ້າພວກເຮົາສຶກສາເຂົ້າໄປແບບເລິກໆແລ້ວ ພວກເຮົາຈະສັງເກດເຫັນວ່າ ພວກສິນຄ້າກະເສດ ໂດຍສະເພາະແມ່ນສາລີ ແລະກໍເຂົ້າບາເຣຂອງຢູເຄຣນນັ້ນ ມີສັດສ່ວນກວມສ່ວນແບ່ງທາງດ້ານເສດຖະກິດຂອງຢູເຄຣນນັ້ນປະມານຢູ່ 40% ທ່ານຜູ້ຊົມ. 40% ຂອງ GDP ແມ່ນໄດ້ມາຈາກຂົງເຂດກະສິກຳທັງນັ້ນ ແລະ ສິນຄ້າກະສິກຳເຫຼົ່ານີ້ ຢູເຄຣນນັ້ນໃນເມື່ອກ່ອນນັ້ນກໍເປັນຜູ້ສົ່ງອອກລາຍໃຫຍ່ອັນດັບຕົ້ນໆຂອງໂລກ, ໂດຍສະເພາະແມ່ນເຂົ້າບາເຣກັບສາລີນີ້ ຢູເຄຣນນັ້ນສົ່ງອອກເປັນອັນດັບຕົ້ນໆຂອງໂລກ. ແຕ່ວ່າມາໃນໄລຍະຫຼັງໆມານີ້ ຢູເຄຣນນັ້ນໄດ້ກ່າວຫາໃຫ້ຣັດເຊຍວ່າ ຣັດເຊຍນັ້ນໄດ້ທຳການໂຈມຕີກອງເຮືອພານິດຕ່າງໆຂອງຢູເຄຣນທີ່ແລ່ນຜ່ານທະເລດຳ, ໂດຍສະເພາະແມ່ນແລ່ນອອກມາຈາກທ່າເຮືອໂອເດຊານັ້ນເອງທ່ານຜູ້ຊົມ. ໜັກໄປກວ່ານັ້ນ, ຢູເຄຣນເອງກໍຍັງໄດ້ກ່າວຫາໄປຍັງຝັ່ງຂອງປະເທດຣັດເຊຍວ່າ ຣັດເຊຍນັ້ນນອກຈາກຈະໂຈມຕີກອງເຮືອຂົນສົ່ງສິນຄ້າ, ໂດຍສະເພາະແມ່ນຂົນສົ່ງທັນຍະພືດອອກຈາກປະເທດຢູເຄຣນແລ້ວ, ຣັດເຊຍເອງຍັງໂຈມຕີບັນດາພື້ນຖານໂຄງລ່າງທາງດ້ານການຂົນສົ່ງຕ່າງໆ, ບໍ່ວ່າຈະເປັນສິ່ງອຳນວຍຄວາມສະດວກໃນທ່າເຮືອໂອເດຊາ, ເຊັ່ນວ່າເຄຣນ, ສາງ ແລະກໍລະບົບລຳລຽງຂົນສົ່ງອື່ນໆ ທີ່ອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າ ຫຼືວ່າການໂຫຼດຂຶ້ນລົງຂອງສິນຄ້ານັ້ນ, ຣັດເຊຍໄດ້ທຳການໂຈມຕີສິ່ງອຳນວຍຄວາມສະດວກເຫຼົ່ານີ້ເສຍຫາຍໜັກໜ່ວງໄປຕາມໆກັນ. ເພາະສະນັ້ນ ໃນໄລຍະສອງສາມມື້ຜ່ານມານີ້, ໂດຍສະເພາະແມ່ນໃນມື້ວັນທີ 23 ທີ່ຜ່ານມານັ້ນ, ເຮັດໃຫ້ການລຳລຽງຂົນສົ່ງສິນຄ້າ ຫຼືວ່າການເດີນເຮືອຂອງປະເທດຢູເຄຣນນັ້ນຕ້ອງຢຸດສະຫງັກລົງ. ສາເຫດທັງໝົດກໍເກີດມາຈາກການໂຈມຕີຂອງຣັດເຊຍທີ່ໜັກໜ່ວງຂຶ້ນນັ້ນເອງທ່ານຜູ້ຊົມ, ໂດຍສະເພາະແມ່ນການໂຈມຕີກອງເຮືອຂອງຢູເຄຣນ, ການໂຈມຕີພື້ນຖານໂຄງລ່າງຕ່າງໆ, ເຊິ່ງເປັນສິ່ງອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າໃນທ່າເຮືອຂອງປະເທດຢູເຄຣນນັ້ນເອງທ່ານຜູ້ຊົມ. ບັດນີ້ເຮົາລອງມາເບິ່ງນຳກັນວ່າເປັນຫຍັງຣັດເຊຍຈຶ່ງຫັນມາໂຈມຕີບັນດາພື້ນຖານໂຄງລ່າງ ແລະກໍກອງເຮືອຂົນສົ່ງສິນຄ້າຂອງປະເທດຢູເຄຣນນັ້ນໜັກໜ່ວງຂຶ້ນ ແລະກໍຂະຫຍາຍເປັນວົງກວ້າງອອກໄປ. ພວກເຮົາຕ້ອງລອງສັງເກດເບິ່ງນຳກັນວ່າມັນເປັນຍ້ອນຫຍັງທ່ານຜູ້ຊົມ. ແຕ່ວ່າຕາມທັດສະນະຂອງຂ້າພະເຈົ້າ, ຕາມທີ່ຂ້າພະເຈົ້າເຂົ້າໃຈໄດ້, ຂ້າພະເຈົ້າຄິດວ່າສິ່ງເຫຼົ່ານີ້ມັນຈະບໍ່ເກີດຂຶ້ນ ຖ້າວ່າຝັ່ງຂອງຢູເຄຣນນັ້ນເຮັດສົງຄາມໂດຍຍຶດຖືກະຕິກາເປັນຫຼັກ. ໝາຍຄວາມວ່າການເຮັດສົງຄາມນັ້ນຕ້ອງຢູ່ໃນກະຕິກາ, ຫ້າມຫຼິ້ນນອກກະຕິກາຢ່າງເດັດຂາດ. ແຕ່ວ່າໃນໄລຍະຜ່ານມານັ້ນ, ພວກເຮົາຈະສັງເກດເຫັນວ່າຢູເຄຣນນັ້ນເລີ່ມເຮັດສົງຄາມນອກກະຕິກາ, ໝາຍຄວາມວ່າຫຼິ້ນສົກກະປົກໃສ່ກັບປະເທດຣັດເຊຍຫຼາຍຂຶ້ນ, ໂດຍສະເພາະໃນໄລຍະຫຼັງໆມານັ້ນ, ກ່ອນທີ່ຣັດເຊຍຈະໂຈມຕີປະເທດຢູເຄຣນກັບ, ບໍ່ວ່າຈະເປັນການທຳລາຍພື້ນຖານໂຄງລ່າງທາງດ້ານການຄົມມະນາຄົມ ແລະ ການໂຈມຕີກອງເຮືອຂອງຢູເຄຣນທີ່ຂົນສົ່ງສິນຄ້າອອກຈາກປະເທດຢູເຄຣນນັ້ນ, ຢູເຄຣນເອງເປັນຝ່າຍເລີ່ມຕົ້ນໂຈມຕີກອງເຮືອຂອງປະເທດຣັດເຊຍກ່ອນ, ໂດຍສະເພາະແມ່ນກອງເຮືອຂົນສົ່ງຊັບພະຍາກອນທຳມະຊາດອີ່ຫຍັງຕ່າງໆກໍດີເນາະ. ເວົ້າງ່າຍໆກໍຄືເຮືອພານິດຂອງຣັດເຊຍ. ນອກຈາກນັ້ນກໍຍັງໂຈມຕີເຮືອຂົນສົ່ງນ້ຳມັນ ຫຼືວ່າເຮືອລຳລຽງອາຍກາດທຳມະຊາດຂອງຣັດເຊຍຢູ່ໃນທະເລດຳນັ້ນ ຕ່າງກໍເສຍຫາຍໜັກໜ່ວງໄປຕາມໆກັນ. ນອກຈາກນັ້ນ, ຢູເຄຣນເອງກໍຍັງໄດ້ໂຈມຕີຕໍ່ບັນດາພື້ນຖານໂຄງລ່າງທາງດ້ານພົນລະເຮືອນຂອງຣັດເຊຍຫຼາຍຫຼົບຫຼາຍຕ່າວຫຼາຍຮອບດ້ວຍກັນທ່ານຜູ້ຊົມ. ເຖິງແມ່ນວ່າຈະຖືກຝັ່ງຂອງຣັດເຊຍນີ້ໂຈມຕີກັບກໍແລ້ວ ຖືກຣັດເຊຍນີ້ອອກມາກ່າວເຕືອນຫ້າມປານໃດກໍແລ້ວແຕ່, ແຕ່ວ່າທາງຝັ່ງຂອງຢູເຄຣນເອງນັ້ນ ກໍຍັງໂຈມຕີປະເທດຣັດເຊຍ, ຍັງໂຈມຕີບັນດາພື້ນຖານໂຄງລ່າງຕ່າງໆຂອງຣັດເຊຍນັ້ນໜັກໜ່ວງຂຶ້ນກວ່າເກົ່າ. ແລະທີ່ສຳຄັນ, ສິ່ງທີ່ເຮັດໃຫ້ຣັດເຊຍຟິວຂາດຫຼາຍຂຶ້ນໄປກວ່ານັ້ນກໍຄື ຢູເຄຣນນັ້ນໄດ້ໂຈມຕີເລິກເຂົ້າໄປຍັງດິນແດນຂອງປະເທດຣັດເຊຍ, ໂດຍສະເພາະແມ່ນການໂຈມຕີບັນດາຫໍພັກ, ມະຫາວິທະຍາໄລ ແລະກໍສິ່ງອຳນວຍຄວາມສະດວກຕ່າງໆທາງດ້ານພົນລະເຮືອນນັ້ນໜັກໜ່ວງຂຶ້ນໄປຊັກໄຊ ທ່ານຜູ້ຊົມ. ແລະອັນໜຶ່ງອີກທີ່ສຳຄັນທີ່ເຮັດໃຫ້ຣັດເຊຍນັ້ນຟິວຂາດກໍຄື ຢູເຄຣນໄດ້ໂຈມຕີກອງເຮືອຂົນສົ່ງນ້ຳມັນ ແລະກໍອາຍກາດທຳມະຊາດຂອງຣັດເຊຍນັ້ນຖີ່ຂຶ້ນ ຖີ່ຂຶ້ນ. ພ້ອມກັນນັ້ນ ຢູເຄຣນເອງກໍຍັງໄດ້ໂຈມຕີໂຮງກັ່ນນ້ຳມັນ, ໂຮງໄຟຟ້າ ອີ່ຫຍັງຕ່າງໆນີ້ນະ, ສິ່ງທີ່ເປັນສິ່ງອຳນວຍຄວາມສະດວກໃນການຮັບໃຊ້ຊີວິດປະຈຳວັນຂອງຊາວຣັດເຊຍນັ້ນຖີ່ຂຶ້ນ ຖີ່ຂຶ້ນ ແລ້ວກໍໜັກຂຶ້ນໄປຊັກໄຊ. ເພາະສະນັ້ນ ສິ່ງດັ່ງກ່າວນີ້ກໍອາດເປັນອີກເຫດຜົນໜຶ່ງທີ່ເຮັດໃຫ້ຣັດເຊຍນັ້ນອົດບໍ່ລົນທົນບໍ່ໄດ້ ຈົນເຖິງຂັ້ນວ່າຟິວຂາດ ແລະກໍຫັນມາໂຈມຕີໃນລັກສະນະແບບດຽວກັນກັບທີ່ຢູເຄຣນນັ້ນໂຈມຕີປະເທດຣັດເຊຍ, ນັ້ນກໍຄືຣັດເຊຍໄດ້ໂຈມຕີບັນດາພື້ນຖານໂຄງລ່າງຕ່າງໆ ທາງດ້ານພົນລະເຮືອນກໍດີ, ຮັບໃຊ້ທາງດ້ານການທະຫານກໍດີ ຂອງຢູເຄຣນນັ້ນໜັກໜ່ວງຂຶ້ນໄປກວ່າເກົ່າ ທ່ານຜູ້ຊົມ. ແລະທີ່ສຳຄັນ ຣັດເຊຍນັ້ນເວລານີ້ໄດ້ເນັ້ນໂຈມຕີບັນດາເຮືອຂົນສົ່ງສິນຄ້າພານິດຕ່າງໆຂອງປະເທດຢູເຄຣນ, ໂດຍສະເພາະແມ່ນເຮືອຂົນສົ່ງທັນຍະພືດ, ບໍ່ວ່າຈະເປັນສາລີ, ປຸຍ ແລະກໍເຂົ້າບາເຣ ທີ່ອອກຈາກທ່າເຮືອໂອເດຊານັ້ນນະ, ຣັດເຊຍທຳລາຍມັນຮາບຄາບໄປຕາມໆກັນ ທ່ານຜູ້ຊົມ. ແລະເຮັດໃຫ້ເວລານີ້ຢູເຄຣນນັ້ນຕ່າງກໍດີ້ນລົນເປັນການໃຫຍ່ ແລະກໍອອກມາໂອດຄວນວ່າຣັດເຊຍນັ້ນເຮັດສົງຄາມນອກກະຕິກາ, ຣັດເຊຍນັ້ນເຮັດສົງຄາມແບບທີ່ບໍ່ມີມະນຸດສະທຳ ອີ່ຫຍັງຕ່າງໆ. ສິ່ງທີ່ຢູເຄຣນນັ້ນຈະສາມາດທຳລາຍ ແລະກໍໃສ່ຮ້າຍປ້າຍສີປະເທດຣັດເຊຍໄດ້ນັ້ນ, ຢູເຄຣນຈະອອກມາກ່າວປະນາມຣັດເຊຍໃນຮູບແບບຕ່າງໆນານາ, ດັ່ງທີ່ມັນເກີດຂຶ້ນໃນໄລຍະຜ່ານມານັ້ນແຫຼະ ທ່ານຜູ້ຊົມ. ໂດຍສະເພາະເຊເລັນສກີນັ້ນກໍມັກຈະອອກມາບີບນ້ຳຕາຂອງຕົນເອງນີ້ຕໍ່ໜ້າຊາວໂລກ, ຕໍ່ເວທີໂລກຕ່າງໆນານາວ່າຕົນເອງນັ້ນ ຫຼືວ່າປະເທດຢູເຄຣນນັ້ນ ຖືກຣັດເຊຍກົດຂີ່ຂົ່ມເຫງ, ຖືກຣັດເຊຍລັງແກ, ຖືກຣັດເຊຍໂຈມຕີພື້ນຖານໂຄງລ່າງທາງດ້ານພົນລະເຮືອນ ແລະກໍຖືກຣັດເຊຍບໍ່ໃຫ້ສົ່ງສິນຄ້າ ຫຼືວ່າບລັອກສິນຄ້າປະເພດຕ່າງໆທີ່ອອກຈາກຝັ່ງຂອງຢູເຄຣນ ໄປຍັງຕະຫຼາດຢູໂຣບກໍດີ, ໄປຍັງຕະຫຼາດໂລກກໍດີ, ຖືກຣັດເຊຍບລັອກຢູ່ໃນທະເລດຳນັ້ນ. ອັນນັ້ນຄືອັນຢູເຄຣນຈະອອກມາໃນລັກສະນະແນວນີ້. ທັງນີ້ທັງນັ້ນກໍເພື່ອຮຽກຮ້ອງຄວາມສົນໃຈ, ເພື່ອຮຽກຮ້ອງຄວາມສົງສານ ແລະກໍຕ້ອງການໃຫ້ປະເທດຣັດເຊຍນັ້ນຖືກກ່າວປະນາມ ແລະກໍກາຍເປັນແກະດຳໃນເວທີໂລກ ແລະກໍໄດ້ຮັບການສະໜັບສະໜູນ ແລະກໍຊ່ວຍເຫຼືອຈາກອັນພັນທະມິດຂອງອັນຕົນເອງນັ້ນຫຼາຍຂຶ້ນ. ເທົ່ານັ້ນໄດ໋ທ່ານຜູ້ຊົມ ທີ່ຢູເຄຣນຕ້ອງການ, ບໍ່ແມ່ນວ່າອັນຣັດເຊຍນັ້ນເຮັດຜິດເຮັດຖືກອີ່ຫຍັງດອກ. ເພາະວ່າສິ່ງທັງໝົດທັງປວງກ່ອນທີ່ຣັດເຊຍຈະເຮັດໄປນັ້ນນະ ແມ່ນຢູເຄຣນເລີ່ມລົງມືໂຈມຕີປະເທດຣັດເຊຍກ່ອນທັງນັ້ນ, ບໍ່ວ່າຈະເປັນການທຳລາຍພື້ນຖານໂຄງລ່າງທາງດ້ານພົນລະເຮືອນກໍດີ, ການທຳລາຍເຮືອຂົນສົ່ງສິນຄ້າຂອງປະເທດຣັດເຊຍກໍດີ. ສິ່ງດັ່ງກ່າວນີ້ລ້ວນແລ້ວແຕ່ແມ່ນປະເທດຢູເຄຣນນັ້ນເລີ່ມຕົ້ນກ່ອນທັງນັ້ນ, ໂດຍສະເພາະແມ່ນການຍິງເຮືອຂົນສົ່ງນ້ຳມັນ ແລະກໍອາຍກາດທຳມະຊາດຂອງຣັດເຊຍນີ້. ຢູເຄຣນນັ້ນເຮັດມາແຕ່ດົນແລ້ວ, ເຮັດກັບຣັດເຊຍມາແຕ່ດົນແລ້ວ. ບັດຖືກຣັດເຊຍສວນກັບເປັນແນວໃດທ່ານຜູ້ຊົມ? ຢູເຄຣນພາຍໃຕ້ການນຳຂອງເຊເລັນສກີນັ້ນ ຕ່າງກໍດີ້ນຮົນ, ຕ່າງກໍອອກມາໂອດຄວນວ່າ ໂອ້ຍ ຣັດເຊຍນັ້ນຂົ່ມເຫງເຕັງເອິກແນວນັ້ນແນວນີ້. ອັນນັ້ນຄືສັນດານ ຫຼືວ່າອັນສິ່ງທີ່ຢູເຄຣນພະຍາຍາມສະແດງອອກ ແລະກໍເປັນສິ່ງທີ່ຢູເຄຣນນັ້ນຖະໜັດທີ່ສຸດທ່ານຜູ້ຊົມ ໃນການສະແດງອອກ ເພື່ອຮຽກຮ້ອງຄວາມສົນໃຈ, ເພື່ອຮຽກຮ້ອງຄວາມສົງສານຈາກເວທີນານາຊາດໃນລັກສະນະແບບນີ້ນັ້ນເອງທ່ານຜູ້ຊົມ. ສະບາຍດີ.